ໄປຫານ້ຳກ່ອນ ມື້ນີ້ນ້ຳກິນໝົດລະເນາະ ນ້ຳຄົວກິນ ນ້ຳກິນ ນ້ຳຄົວກິນ ນ້ຳກິນໝົດ ໄປຫາກ່ອນ ຫານ້ຳ ໄປຫານ້ຳ. ໄປຫານ້ຳກ່ອນເດີ. ບ່ອນເກາະເພິ່ນຢູ່ຫັ້ນ ໄປ ໃຫ້ເພິ່ນໄປວັດ ອັນນີ້ໄປຫານ້ຳ ແບ່ງກັນໄປ ຄົນລະວຽກ ງານມັນຈຶ່ງແລ້ວ ຊິໄປໂຮຢູ່ພ້ອມກັນບ່ອນດຽວ ມັນງານອັນອື່ນມັນບໍ່ແລ້ວ ແບ່ງກັນໄປ. ໂອ້ ໝໍນັ້ນຊິມາກວດສະໂນໃຫ້ຢູ່ບໍ່ມື້ນີ້? ຢ່າໃຫ້ມັນກວດອອກໃຫ້ອີກນີ້ ແຖວນີ້ ດຶງອອກໃຫ້ອີກນີ້ ມັນຊິມາຢູ່ບໍ່ມື້ນີ້? New neighbor, new neighbor. ໂອເຄ ໄປຫານ້ຳກ່ອນເດີ. ທາງນີ້ ໂອເຄ ລົດນີ້ຕິດຫຼາຍເທື່ອແລ້ວ ຄືຊິອຸ່ນຢູ່ດອກ ຕິດຫຼາຍເທື່ອແລ້ວເດ້. ໄປຫານ້ຳ ໄປຫານ້ຳ ໄປ refill water ນ້ຳມາໄວ້ຄົວກິນ ມາໄວ້ຕົ້ມກາເຟ ມາໄດ້ຫຼາຍຢ່າງ ຕົ້ມກາເຟກໍໄດ້ ຄົວກິນກໍໄດ້ ອັນນ່າ ນ້ຳນະ ກິນເລີຍກໍໄດ້ ເພາະວ່ານ້ຳຟິວເຕີຢູ່ແລ້ວ. ແຕ່ກ່ອນກໍກິນອັນນີ້ແຫຼະ ບັດນີ້ໄປຊື້ນ້ຳບາໂດມາກິນ ມັນຄືງ່າຍແດ່ຫັ້ນນະ ຄືງ່າຍແດ່ ຄືກິນນ້ຳບາໂດຫັ້ນນະ ກໍເລີຍກິນນ້ຳບາໂດເລີຍ. ທີ່ຈິງຫັ້ນ ນ້ຳອັນທີ່ໄປຫານີ້ກໍກິນໄດ້ໝົດແຫຼະ. ໂອເຄ ໄປຫານ້ຳກ່ອນ ໄປເອົາຢາໃຫ້ເພິ່ນ ໄປແວະເອົາຢາກ່ອນ ຢູ່ Walmart. ມື້ນີ້ເປັນຢາຂອງເພິ່ນນະ ຢາຂອງພອນ. ໄປເອົາໃຫ້ເພິ່ນກ່ອນຜູ້ໜຶ່ງ ແລ້ວກໍຊິເລີຍໄປຫານ້ຳ ມາແວ່ເຮັດວຽກຢູ່ໃນທະນາຄານໜ້ອຍໜຶ່ງ ມາເຮັດວຽກນຳທະນາຄານໜ້ອຍໜຶ່ງ ກໍເລີຍອອກໄປແວ່ເອົາຢາຢູ່ Walmart ບັດນີ້. ເອົາລົດມາ ໄປເອົາຢາ Walmart ເລີຍໄປຫານ້ຳ ໂອເຄ ເລີຍໄປຫານ້ຳ. ເບິ່ງຫົນທາງ ຖ່າຍເອົາແຕ່ສະໂນນີ້ແຫຼະ ໃຫ້ເບິ່ງແຕ່ລະມື້ກໍໄດ້ ມັນ ຍາມນີ້ມັນຢູ່ນຳສະໂນນີ້ແຫຼະ ມັນບໍ່ໄດ້ໄປໃສ ເຂົ້າຖ້ຳ ຖ່າຍເອົາແຕ່ສະໂນນີ້ແຫຼະໃຫ້ເບິ່ງ ບໍ່ໄດ້ໄປໃສ ເຂົ້າຖ້ຳ. ໂອ້ ຍົນລຳນັ້ນພຸ້ນ ຍົນທະຫານເດ້ນະ ຍົນທະຫານເດ້ ມັນແກ້ເຄື່ອງໃຫ້ທະຫານເບິ່ງຊົງ ແກ້ທະຫານໄປແນວໜ້ານີ້ແຫຼະ ມັນຊິເຮັດສົງຄາມກັບອີຣານລະ. ໄປແວ່ Walmart ນີ້ ທາງໜ້ານີ້ ເຫັນບໍ່ Walmart ຢູ່ທາງໜ້າ. ເອົາລະ ໄດ້ລະ ໄດ້ລະ ຢາ ເອົາລະ ນີ້ ໄດ້ລະ ຍັງ missing ໄປສອງອັນ ບໍ່ທັນແລ້ວ missing ໄປສອງອັນ ບໍ່ທັນແລ້ວ ເລີຍຂີ້ຄ້ານຖ້າ. ມື້ໜ້າ ມື້ແລງຄ່ອຍກັບມາໃໝ່. ຂີ້ຄ້ານອອກບ້ານກໍມື້ອື່ນພຸ້ນແຫຼະ ຄ່ອຍມາເອົານະ. ຈອດລົດໄກມື້ນີ້ ມັນມີໝ່ອງຈອດໄວ້ຕອນຈອດຫັ້ນ ໄດ້ຈອດໄວ້ບໍ່ໄກໆ ພະຍາຍາມຍ່າງເອົາ. ລຳບາກຍ່າງຍາມສະໂນນີ້ ຍ່າງໄກນະລຳບາກ. ຕຳຫຼວດມັນ ອັນນ່າ ດັອກເຕີມັນບໍ່ໃຫ້ຍ່າງໄກປານນີ້ແຫຼະ ຍາມສະໂນ ມັນໃຫ້ໃສ່ໄມ້ຄ້ອນເທົ້າແມະ ແຕ່ຫາກບໍ່ໃສ່ແມະ. ມັນໃຫ້ໃສ່ໄມ້ຄ້ອນເທົ້າ ແຕ່ຫາກບໍ່ໃສ່. ຍາມສະໂນນີ້ມັນໃຫ້ໃສ່ໄມ້ ນັ້ນເດ້ ໄມ້ຄ້ອນເທົ້າກໍຢູ່ໃນລົດນີ້ເດ້ ເອົາປະໄວ້ໃນລົດນີ້ຕະຫຼອດ ໄມ້ຄ້ອນເທົ້າກໍໄດ້ ນີ້ ປະໄວ້ໃນນີ້ຕະຫຼອດເດ້ ໄມ້ຄ້ອນເທົ້າ ເພາະວ່າບາງເທື່ອກໍໄດ້ໃສ່ມັນເດ້. ດັອກເຕີມັນໄດ້ຄວາຍເດ້ ມັນໃຫ້ໃສ່ ເວລາເຮົາຍ່າງນຳສະໂນນີ້ ມັນໃຫ້ໃສ່ໄມ້ຄ້ອນເທົ້ານຳ ເພາະວ່າຊ່ວຍບໍ່ໃຫ້ມື່ນຫັ້ນນະ ມັນຊ່ວຍບໍ່ໃຫ້ມື່ນ. ໂອເຄ ໄປຫານ້ຳບັດນີ້. ໃສ່ແລ້ວນ້ຳມັນ ໃສ່ແລ້ວ. ນ້ຳມັນລົງໜ້ອຍໜຶ່ງ ລົງ 20 ເຊັນນີ້ແຫຼະ ປະມານ ນ້ຳມັນລົງ 20 ເຊັນນີ້ແຫຼະ ລົງໜ້ອຍໜຶ່ງ ລົງຫຼາຍໄດ້ກໍບໍ່ໄດ້. ນ້ຳມັນແພງຂະໜາດ ຢູ່ເມືອງບໍ່ນ້ຳມັນແທ້ໆ ນ້ຳມັນແພງ. ຢູ່ໃນເມືອງບໍ່ ບ່ອນເຮັດປາ ຫາປູຫາປາ ອາຫານທະເລກທະເລແທ້ໆ ໄປຊື້ມາກິນນະ ແພງຂະໜາດ ອາຫານທະເລກໍໄດ້. ໄປ ກຳລັງໄປໃສ່ນ້ຳມັນ ແລ້ວໄປຫານ້ຳບັດນີ້. ທາງກຳລັງມື່ນແມະ ຂັບລົດນີ້ເຜີບໍ່ໄດ້ນະ ເຜີບາດດຽວນີ້ໄປໄລ່ໄໝ້ໂດຍຂັບລົດນີ້ ທາງມັນມື່ນ ຕ້ອງໄດ້ລະວັງທຸກບາດຍ່າງນະ ເພາະວ່າມັນກຳລັງມື່ນ ຫົນທາງນີ້ ມັນເປັນໄອແລ້ວມັນມ້ຽວຫັ້ນນະ ມັນເປັນໄອແລ້ວມັນມ້ຽວ ແລ້ວມັນກຳລັງມື່ນແມະ ຫົນທາງ. ຂະໜາດລົດໃສ່ four wheel ຍັງທ້າຍແກວ່ງໄປວຸດວັດວຸດວັດເດ້ ອັນນ່າ ຕອນຢຽບເບຣກນະ. ຍົນມັນລົງ ຍົນນ້ອຍນະ ມັນລົງຕ່ຳຂະໜາດໃດ ພຽງປາຍໄມ້ຫັ້ນແຫຼະມັນມາ. ຍົນນ້ອຍບ້ານມັນຊິລົງເດີ່ນນີ້ ອັນນີ້ເດີ່ນຍົນເດ້ນີ້ ເດີ່ນຍົນນ້ອຍ ເດີ່ນຍົນນ້ອຍ ຍົນໃຫຍ່ລົງໄດ້ຢູ່ emergency ກໍໄດ້. ນີ້ຍົນ ເດີ່ນຍົນນ້ອຍ ເດີ່ນຍົນນັກຮຽນນະ ນັກຮຽນຂັບຍົນນະ ແລ້ວກໍຂີ່ໄປທ່ຽວເບິ່ງຊົມພູຜາປ່າໄມ້ໄປຊັ້ນແຫຼະ. ສະປີດແຖວນີ້ປ່ຽນ ແນວວ່າຖະໜົນເສັ້ນນີ້ປ່ຽນສາມສະປີດ ບ່ອນນີ້ 30 ບ່ອນມາເມື່ອກີ້ນັ້ນ 45 ບ່ອນກາຍໄປພຸ້ນແລ້ວນະ 50 ນະ. ນີ້ຖະໜົນເສັ້ນດຽວປ່ຽນສະປີດສາມເທື່ອສີ່ເທື່ອ ຕຳຫຼວດຫາເງິນເທົ່ານັ້ນແຫຼະ. ມັນຈອບເອົາຢູ່ແຖວນີ້ແຫຼະ ຕຳຫຼວດນະ ເນາະ. ໄປອັນ ຂຶ້ນມານີ້ແລ້ວສະປີດຍັງເຮັດຄືເກົ່າຢູ່ ມັນ pull over ໂລດແຫຼະ ມັນສະຫຼາດ. ບ່ອນຕຳຫຼວດຫາເງິນບ່ອນນີ້. ໂອເຄ ກຳລັງໄປສັກກະຍາ ເວຍມາຮອດມິດທາວພີ້ແລ້ວບັດນີ້ ມາມິດທາວພີ້ ບ່ອນຮ່າຍນ້ຳຢູ່ມິດທາວພີ້ເດ້. ນີ້ສັກກະຍາ ສັກກະຍາຕະຫຼາດເອຊຽນໂກຣເຊີຣີ ສັກກະຍານີ້ນະ ເອຊຽນໂກຣເຊີຣີ ຕະຫຼາດຈີນ ຕະຫຼາດຈີນ ຕະຫຼາດຈີນ. ບັກອ້າຍ ໄປຈອດຢູ່ນີ້ ບັກອ້າຍ ຈອດພັກຜ່ອນບໍ່? Yes, yes, yes. ຕະຫຼາດຈີນ ຕະຫຼາດຈີນ. ໄປ ໃກ້ຊິຮອດໝ່ອງຮ່າຍນ້ຳລະ ໃກ້ຊິຮອດໝ່ອງຮ່າຍນ້ຳແລ້ວ ຮ່າຍນ້ຳແລ້ວ. ເຖິງຍັງ? ເຖິງແລ້ວ ເຖິງແລ້ວ. ເຂົ້າເລນ ໂອເຄ. ຮ້ານຂາຍຄຳ ຂາຍເພັດ ເຈົ້າລອງ ລອງ. ດຽວມາແວ່ຕະຫຼາດສັກກະຍານີ້ ຢາກກິນເປັດ ຊິໄປຊື້ເປັດ. ແວ່ສັກກະຍາ ຊິໄປຊື້ເປັດມາຕົ້ມໝາກນາວດອງນັ້ນນະ. ຢາກກິນເປັດຕົ້ມໝາກນາວດອງ ຕຸນເປັດໝາກນາວດອງ. ໄປແວ່ຊື້ເປັດກ່ອນ. ໂອເຄ ໄປ ເຂົ້າໄປໃນ ເຂົ້າໄປໃນ ເຂົ້າໄປໃນ. ແວ່ຊື້ເປັດ ແວ່ຊື້ ບີຊີຂະໜາດຕະຫຼາດນີ້ ເຫັນບໍ່? ຕະຫຼາດມັນບີຊີຂະໜາດ ຕະຫຼາດບີຊີຂະໜາດ. ເບິ່ງໄວ້ ທຳມະດາລົດນີ້ຈອດບ່ອນຫັ້ນດີຄັບພຸ້ນໃດ໋ ມັນບີຊີຫຼາຍ ລົດຈອດເຕັມໝົດຫົນທາງ. ໂອເຄ ເຂົ້າໄປ ອາກາດອຸ່ນຂຶ້ນມາລະ ອາກາດຢາກດີຂຶ້ນມາລະ ອາກາດອຸ່ນແລ້ວ ອາກາດອຸ່ນລະ. ໂອ້ຍ ຕີນລັອກແມ ຂາລັອກແມ ມັນລັອກໝົດ. ເຈັບປວດຂະໜາດດຽວນີ້ນີ້ ຂາມັນລັອກ ມັນເປັນເລື້ອຍໆ ວ່າເປັນຫຍັງວະ ເປັນນຳບໍ່ໄດ້ໄປສັກຢານີ້ແຫຼະ. ຊິໄດ້ນັດໝໍໄປສັກຢາອີກກ່ອນ ນັດໝໍອີກກ່ອນ. ດຽວໄປຮອດບ້ານນີ້ໂທຫາມັນກ່ອນ ນັດໝໍມັນບໍ່ໄດ້ ບໍ່ໄດ້ ມັນລັອກອີກແລ້ວຕີນ ຫົວເຂົ່າກະເຈັບ. ເປັນຫຍັງວະ? ຮະ? ເອົາ ນີ້ ໄປມິດທາວມາ ໄປຮ່າຍນ້ຳມາລະ ຊິກັບມາ ໃກ້ຊິຮອດບ້ານລະ. ຄືຊິບໍ່ໄດ້ເອົາຂຶ້ນລະນ້ຳນີ້ ພຸ້ນລະ ລູກມາພຸ້ນລະ ຈຶ່ງຊິໃຫ້ເຂົາເອົາຂຶ້ນໃຫ້ຊ່ອຍ. ຂຶ້ນນີ້ບໍ່ໄດ້ລະ ຕີນມັນລັອກລະ ຂາລັອກລະດຽວນີ້ນະ. ໂອ້ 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 ໂອ້. ໄດ້ຄືປິ່ນຂ້າງຂາກາງຖະໜົນ ຫຼືຄືລົດປິ່ນເຂົ້າອັນສະໂນອອກບໍ່ໄດ້ ບາງທີເຂົ້າສະໂນເດ້ ເຂົ້າອັນນ່າ ກາງຖະໜົນນີ້ເດ້ ອອກຍາກເດ້ເຈົ້າ ອອກບໍ່ໄດ້ແລ້ວ ຕ້ອງໄດ້ເອົາລົດມາດຶງອອກພຸ້ນນະ. ມັນມື່ນ ລົດບໍ່ມີຟໍວິວນີ້ແລ້ວແຫຼະນີ້ ລົດແລ່ນລໍ້ໜ້າກັນແລ້ວນະ ຄັນເຈົ້າແລ່ນໄວນະ ມື່ນ ຫົນທາງມື່ນ. ຂະໜາດລົດທຣັກໃສ່ຟໍວິວແລ່ນນີ້ກໍຍັງໄດ້ຄ່ອຍແລ່ນໄປ ແລ່ນໄວບໍ່ໄດ້ ປະໝາດບໍ່ໄດ້ ກໍຍັງວ່າ ປະໝາດຄືຄວາມຫາຍະນະ ປະໝາດກໍໄດ້ ປະໝາດບໍ່ໄດ້ ໄດ້ລະວັງຂະໜາດ. ຂັບລົດຂັບລາງດຽວນີ້ ລົດ four wheel ກໍບໍ່ຢູ່ໄດ້ ຄັນມັນມື່ນ ຕ້ອງໄດ້ລະວັງ ບໍ່ແມ່ນອາໄສວ່າມັນ four wheel ມັນແນ່ນອນ 100% ມັນບໍ່ໄດ້ແມ່ນເດ້. Four wheel ນີ້ມັນກໍຍັງມື່ນຢູ່ນີ້ບໍ່ ລົດນີ້ມັນເຕືອນຢູ່ແລ້ວບໍ່ Ice possibly ມັນບອກ drive careful ມັນບອກ ລົດມັນເຕືອນໄດ໋ ລົດຄັນນີ້ Ice possibly ລົດຄັນມັນມື່ນມັນບອກ ມັນທາງມື່ນ Drive careful, big ice ມັນບອກ ໂອເຄເດ້ ເຫັນມັນກຽງໆ ຊິມັນມື່ນນີ້ ຮອດບ້ານແລ້ວລະ ຮອດບ້ານແລ້ວ. ໂອເຄ ແລ້ວວຽກມື້ນີ້ລະ ມື້ນີ້ ແລ້ວລະວຽກມື້ນີ້. ບາງທີມື້ແລງນີ້ເພິ່ນຊິໄປເຂົ້າຊຸດນຳເຂົາ ມີ neighbor ເສຍນະ neighbor ມີຄົນຮູ້ຈັກເສຍ ແປວ່າສົງໄສມື້ແລງນີ້ເພິ່ນຊິໄປເຂົ້າຊຸດນຳເຂົາລະ ໃຫ້ເພິ່ນໄປກ່ອນ. ໂອເຄ ຕຸ້ນເປັດ ຕຸ້ນເປັດ ຕຸ້ນແລ້ວຮຽບຮ້ອຍ ຊິກິນລະ ຕຸ້ນຮຽບຮ້ອຍລະ ເປັດຕຸ້ນ ກິນທັງໂຕເລີຍແຫຼະນະ ກິນທັງໂຕເລີຍ ຕຸ້ນເປັດ.